ເພື່ອຄັນແມ່ນພໍເປັນງານບຸນແລ່ນນ້ຳຄຳ ທຳຫຍັງກັນ ເມື່ອໜ້າບຸນພາລາໃຫ້ນຳສົ່ງ ໃຫ້ແຂງແຮງຄົງຊົງ ມາບໍ່ເຖົ້າ ເຖົ້າບໍ່ເປັນ ຄຳລູກຄຳຫຼານ. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ບ່າວຈັນມາຕັກບາດຢາດນ້ຳ ເປັນມື້ບຸນແຫ່ພະເວດຢູ່ບ້ານນາສາລາ ເມືອງໄຊທານີ. ພໍດີພໍ່ກັບແມ່ເພິ່ນເປັນເຈົ້າສັດທາພີ່ນ້ອງເອີຍ. ບ່າວຈັນກໍໃສ່ຊຸດເຕັມທີ່ມາເລີຍ. ໄປ ຈະພາພີ່ພານ້ອງໄປກຽມເຄື່ອງກ່ອນນີ້. ເຄື່ອງເຮົາຊິຕັກບາດກໍຕົວນີ້ແຫຼະພີ່ນ້ອງ ກຳລັງເອົາມາຢູ່. ເປັນແນວໃດກໍໄປເບິ່ງນຳກັນພີ່ນ້ອງ ໄປ. ເປັນສະຖານທີ່ລວມເຮັດກິນເນາະ. ກຳລັງຈະມາຖ່າຍໃຫ້ເບິ່ງເດີພີ່ນ້ອງ. ໃສ່ບາດເລີຍ ເພື່ອບໍ່ໃຫ້ເວລາແກ່ຍາວ ເພາະວ່າປະມານ 8 ໂມງເນາະ 8 ໂມງ 9 ໂມງ ເຮົາຈະໄດ້ເລີ່ມຈັດຂະບວນພິທີໃສ່ບາດ ແລ້ວກໍເລາະຮັບປະທານອາຫານໂຮງທານພຸ້ນແຫຼະ ຈົນກວ່າຊິຮອດວາລະນາທີເລີ່ມເຂົ້າສູ່ພິທີໄຫວ້ພະຮັບສິນ ຫຼືວ່າເຂົ້າພິທີຈັດຂະບວນແຫ່ແລ້ວ ມາໄຫວ້ພະຮັບສິນ. ໄຫວ້ພະຮັບສິນແລ້ວກໍຟັງອຸປະໂລກ ອຸປະໂລກກະຖິນ ແລ້ວຟັງເທດ ແລ້ວຈຶ່ງຕໍ່ຍອດຄາລະວະຮັບພອນ ເປັນບຸນເປັນກຸສົນ. ກໍຖືວ່າຕອນນີ້ ທາງສາຍທ່ານສະພານບຸນສະຫະທຳມິກ ໂຍມພໍ່ໂຍມແມ່ ຕໍ່ຍອດບຸນຍອດກຸສົນຕັ້ງແຕ່ເລີ່ມແຕ່ເຊົ້າ ເອົາບຸນເຂົ້າສູ່ຈິດສູ່ໃຈ ໃນງານບຸນມະຫາກະຖິນສາມັກຄີ ຢູ່ວັດນາສາລາເຮົາ ເປັນປັດໄຈອີກ 100,000 ກີບ ໄດ້ຮັບແລ້ວ ໃຫ້ເປັນທານແກ້ວທານທິບເດີແມ່ເດີ. ເອົາ ຮັບພອນ ສິລິສານິຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ຢ່າເຈັບຢ່າຈົນ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນ ຂວັນຍືນເດີແມ່ເດີ. ເອົາມາແລ້ວ ແກ້ວແກ່ນສັດທາ ແມ່ໃຫຍ່ຫຍັງນໍນີ້? ບົດປະກາດຫັ້ນແຫຼະ ແມ່ຕູ້ໝັ້ນ. ໂອ້ຍ ບ້ານນາສາລາ ບ້ານເຈົ້າພາບເຈົ້າສັດທາ ແມ່ຕູ້ໝັ້ນ ແມ່ຕູ້ຍືນ ທານໄວ້ເດີແມ່ເດີ. ອາຍຸໄຂໃຫ້ຍາວຍືນ 120 ປີເປັນເກດພຸ້ນແລ້ວ ວັນນະຄືດັ່ງສຸລິເມດ ເລື່ອງມະນີລ້ຳຄັກແພງ ສຸຂະພາບພ້ອມ ປາສະຈາກໃຫ້ສົມມັກສົມປາດຖະໜາ ຄິດຫຍັງທຳຫຍັງກໍຂໍໃຫ້ໄດ້ສົມແມ່ງປາດຖະໜາເດີແມ່ເດີ. ຕໍ່ມາແມ່ອອກຫຍັງນ້ອຍ ແມ່ຕູ້ບຸນມີເດີ ບ້ານນາສາລາ ເພິ່ນກໍບຸນມີສົມນາມສົມຊື່ເອີຍ ອີແມ່ຂ້ອຍເອີຍ ຈິດໃຫຍ່ໃຈປະສົງ ມື້ນີ້ເພິ່ນໄດ້ມາຕໍ່ຍອດບຸນບາລະມີ ເອີ້ນຢູ່ດີ ໃຫ້ເປັນພໍ່ເປັນແມ່ ເປັນອົງພູອົງໄຊ ຄ້ຳລູກຄ້ຳຫຼານ ໃຫ້ຢູ່ໝັ້ນຢູ່ຍືນເດີແມ່ເດີ ສາທຸ. ເອົາເຂົ້າມາທັງກະລຸມກະລາງ ໄດ້ຍິນສຽງອາໂລໂກກຂ່າວ ເຕືອນຈິດສະກິດໃຈ ຜູ້ໃດຢາກອຸໂມໂມທະນາຕໍ່ຍອດເປັນບຸນຕໍ່ທຶນ ເປັນບຸນຍາບາລະມີ ເຮັດຫຍັງທຳຫຍັງຊິໄດ້ດັ່ງຄຳມັກຄຳປາດຖະໜາ. ເອົາ ພໍ່ອອກແຟມ ພ້ອມດ້ວຍຄອບຄົວ ເຖົ້າແກ່ບ້ານນາສາລາ ໄດ້ຮ້ອງແມ່ນບໍ່? ຢູ່ບ້ານໃດກໍ? ບ້ານດົງບັງ. ໂອ້ຍ ພໍ່ອອກແປມບ້ານດົງບັງ ພໍ່ອອກແປມບ້ານດົງບັງ ມາກ່ອນໄດ້ເດ້. ພໍ່ໃຫຍ່ແປມເດີ ພໍ່ຕູ້ແປມບ້ານດົງບັງ ພ້ອມດ້ວຍຄອບຄົວລູກຫຼານ ມື້ນີ້ເພິ່ນກະຈິດໃຫຍ່ໃຈປະສົງ ວາຍໍຍົກໃສ່ ວາຍໍໃສ່ເກົ້າ ອະທິຖານຕໍ່ໜ້າພະລັດຕະນະໄຕມື້ນີ້ ສາທຸເດີ. ຜົນສິນຜົນທານ ໂຍມພໍ່ໄດ້ຮ່ວມກະຖິນທານເທົ່ານີ້ ຂໍມີພະລາແຮງ ລິດທິກາພະລາແຮງແຈ້ງຕໍ່ເດີພໍ່ເດີ ເດີພໍ່ເດີ ສາທຸ. ເອົາ ເປັນບຸນເປັນກຸສົນ ບ້ານໃກ້ບ້ານໄກເພິ່ນກໍມານີ້ແຫຼະ ເພິ່ນວ່າໃຈປະສົງແລ້ວ ໂຍມເອີຍ ກາງດົງກະວັນທົ່ງ ຄັນປະສົງມາຕໍ່ຍອດບຸນຍອດກຸສົນ ເພື່ອສົມທົບທຶນຮອນ ໃນການສ້າງພັດຕະສິມມາຫຼັງໃໝ່ຂອງເຮົາ ທີ່ຍັງບໍ່ທັນສຳເລັດເສັດສິ້ນ ຖືວ່າຕອນນີ້ກຳລັງໄດ້ 50 ເປີເຊັນ ຍັງຮອດເຄິ່ງໜຶ່ງ. ຄືເພິ່ນວ່າແຫຼະ ສາສະໜາເຮົານີ້ເປັນຄືດັ່ງຮົ່ມແກ້ວໂພສີແສນງາ ສະເດໂຍ ໃຜຜູ້ເຂົ້າແວ່ຊົນ ຊິຫາຍຮອດຫ່າງໄພ ພົ້ນຈາກຄວາມ ເປັນບຸນເປັນກຸສົນ ມາຕໍ່ຍອດບຸນຍອດບາລະມີໃນງານມະຫາກະຖິນສາມັກຄີຮ່ວມ ເປັນບໍລິວານມະຫາກະຖິນສາມັກຄີ ມື້ນີ້ເປັນປັດໄຈອີກ 100,000 ກີບ ສາທຸ ໃຫ້ເປັນທານແກ້ວທານທິບ ບຸນຄ້ຳນຳຊູເດີພໍ່ເດີເນາະ. ບຸນຕົກໃຕ້ໃຫ້ພໍ່ແລະບຸນແລ່ນນຳ ເພື່ອຄັນແມ່ນພໍ່ເປັນງານບຸນແລ່ນນຳຄ້ຳ ທຳຫຍັງກັນສະ ພໍ່ອອກບຸນມີ ມາແຕ່ບ້ານດົງບັງເດີ. ເອົາ ເພິ່ນວ່າມື້ນີ້ບຸນມີບຸນຮອດ ຍອດເຖິງໄດ້ໂຍມພໍ່ບຸນມີ ເພິ່ນກໍມາຕໍ່ຍອດໃຫ້ເປັນບຸນເປັນກຸສົນ ຕໍ່ທຶນເປັນບຸນຍາບາລະມີໃນງານບຸນກະຖິນສາມັກຄີອີກ 200,000 ກີບ ໄດ້ຮັບແລ້ວເປັນທາງແກ້ວ ຮັບພອນ ສີລິສານິຈັງ ວຸດທາປະຈາຍິໂນ ຈັດຕາໂຣ ມີດົນຕີສຽງເພງເຂົ້າຫຼາຍນະພີ່ນ້ອງ ພະລັງມີນາມກໍຂໍໃຫ້ປາກົດ ພິງຍົດກໍຂໍໃຫ້ລືຊາ ພະຫາໄດ້ແຕ່ບໍ່ມີ ຈັ່ງວ່າມື້ນີ້ບຸນແກ້ວມາຮອດ ບຸນຍອດມາເຖິງ ເອົາ ແສງທາງມາແລ້ວໂຍມແມ່ ແມ່ບຸນທຳ ໂອ້ຍ ຊື່ກໍງາມ ນາມກໍກອງ ບຸນທຳ ມື້ນີ້ເພິ່ນກໍມາທຳບຸນໄດ໋ໂຍມແມ່ ເພິ່ນກໍໄດ້ ທີ່ແຕ່ໄກ ໃຈໃສມາແຕ່ບ້ານ ມາຕໍ່ຍອດ ເປັນບຸນເປັນກຸສົນ ພໍ່ອອກບຸນມາເດີ ບ້ານຄຳຮຸ່ງ ມາແຕ່ບ້ານຄຳຮຸ່ງ ໂອ້ຍ ພໍ່ອອກບຸນມາ ພ້ອມດ້ວຍຄອບຄົວລູກຫຼານ ມື້ນີ້ເພິ່ນກໍບຸນຮອດ ບຸນຍອດບຸນເຖິງ ໄດ້ຮ່ວມກະຖິນທານນຳພໍ່ແມ່ຄູບາອາຈານອີກ ປັດໄຈ 200,000 ກີບ ເອົາຮັບພອນເດີ ສາທຸເດີ ຫຼວງພໍ່ຈະໄດ້ທຳບຸນຮ່ວມກຸສົນ ຮ່ວມກະຖິນທານ ຂໍໃຫ້ບຸນມາ ລູກເອີຍ ລູກໃພ້ ຂໍໃຫ້ໄດ້ໃຊ້ເພິ່ນອີກ ໃຫ້ຢູ່ດີມີແຮງ ໝັ້ນຍືນ ໂຊກໝານລ່ຳລວຍເດີພໍ່ເດີ ສາທຸ ເອົາ ຂໍໃຫ້ເປັນບຸນເປັນບາລະມີຕິດຕາມຫ້ອຍຕາມເດີ ນຳສູ່ລູກໃຫຍ່ເຮົາກໍມາຮອດແລ້ວເດີເນາະ ເພິ່ນແມ່ຕູ້ໃຫຍ່ ແມ່ຕູ້ແກ້ວ ທຸກທ່ານ ພ້ອມດ້ວຍລູກຫຼານ ຜູ້ເປັນອົງເປັນຫຍັງ ເປັນແມ່ເຖົ້າສາວເສ ເປັນຮົ່ມໂພຮົ່ມໄຊ ມາຄ້ຳວັດນາສາລາຂອງພວກເຮົາ ໃນການສ້າງສາ ຕ້ອງໃຫ້ຄອບຄົວລູກຫຼານ ເພິ່ນໃຫ້ລູກໂອໂມທະນາອີກ 100,000 ກີບ ເອົາຮັບພອນເດີ. ສີລິສານິຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ຈົ່ງປະສິດຕາມຄຳດັ່ງອາດຕະມາປະທານໄວ້ເດີແມ່ເດີ. ອາຍຸໄຂໃຫ້ຜູ້ໃຫຍ່ ແຕ່ສຸດາ ຂອງລູກຫຼານ ບ້ານນາສາລາຂອງເຮົາ ຊິຈາລຶກໃຫ້ລູກໃຫ້ຫຼານໄດ້ເຫັນ ໄດ້ຍິນ ໄດ້ເບິ່ງຈັ່ງຊັ້ນ. ກັບມາແລ້ວ ແກ້ວກິ່ງສັດທາ ໂຍມແມ່ ຮະ ໂຍມແມ່ພອນວິໄລ ບ້ານນາສາລາ ໂຍມແມ່ພອນວິໄລເດີ. ມື້ນີ້ເພິ່ນກະທຳບຸນແຕ່ເຊົ້າ ເຮັດບຸນຕໍ່ ບຸນເຕີມ ໂຊກໝານລ່ຳລວຍໝັ້ນຍືນ ໝັ້ນຍືນ ສາທຸ. ເອົາ ເຂົ້າມາສັດທາຍາດໂຍມ ໂຍມພໍ່ໂຍມແມ່ ຜູ້ມາຮອດຈອດເຖິງ ສູ່ຕັ້ງຈິດໃຈຕັ້ງໃຈມາແຕ່ບ້ານ ຜູ້ເຮັດຕົ້ນໄມ້ແຫ່ ເນາະ ລູກຄຳຫຼານໄດ້ນີ້ໄດ໋ ຄອບຄົວ ສີລິສານິຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງເດີ. ຢ່າເຈັບຢ່າຈົນ ໂຊກໝານລ່ຳລວຍ ສ້າງກະຖິນທານເທດທອດເດີ ຂໍໃຫ້ຮອດຊັ້ນຟ້າ ວິມານກວ້າງຢູ່ສະບາຍ ໃຫ້ຢູ່ດີມີແຮງ ສຸກກາຍສະບາຍໃຈ ໝັ້ນຍືນ ໝັ້ນຍືນ ສາທຸ. ເອົາ ສົມມາດສົມປາດຖະໜາ ສິບບາດຊ່ອຍຊື່ນ ມື້ນີ້ທາງເຈົ້າພາບເຈົ້າສັດທາເພິ່ນກໍ ໂອ້ຍ ດີອົກດີໃຈ ຊື່ນອົກຊື່ນໃຈ ລຸກແຕ່ຕື່ນແຕ່ເຊົ້າ ນອນກໍຈົນບໍ່ຫຼັບ ຢາດນ້ຳກ່ອນພີ່ນ້ອງ. ຢາກຮ່ວມກິນຮ່ວມທານ ໃຫ້ສົມມາດສົມປາດຖະໜາ ບໍ່ອອກຫຍັງເນາະ ນະ ພຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທ່ານແລ້ວ ຂໍຢ່າໄດ້ພົບເປັນຫາເດີພໍ່ເດີ. ຢ່າໄດ້ຂາດເຂີນລັງ ສຳພັກກະລັງ ໃຫ້ເປັນດີຄືເກົ່າ. ທ່ານຜູ້ເຊົ້າໃຫ້ໄຫຼເຂົ້າແລງ ໃຫ້ໂຊກດີມີໄຊ ໃຫ້ໂຊກດີມີຫວັງເດີເນາະ. ເງິນບາດໄຫຼມາຄືນ້ຳຂອງ ດອນລານອງມາຄືນ້ຳເລິງ. ຕື່ນມື້ເຊົ້າໃຫ້ພໍ້ຄຳວ່າໂຊກດີ. ເພິ່ນວ່າສັດທາຄືຄວາມເຊື່ອ ໂຍມເອີຍ ບຸນກຸສົນນີ້ເປັນສື່ທາງຈິດໃຈເດ້ເນາະ. ເຮັດໃຫ້ມີກຳລັງແຮງຫາຕໍ່ມາເທົ່ານັ້ນເດີ. ໂອ້ຍເນາະ ບຸນຍາມໃດເພິ່ນກໍມາຕໍ່ບໍ່ຂາດໄດ້ ເຮັດບຸນຕໍ່ກໍ່ບຸນເຕີມ ເພິ່ນວ່າເປັນຜູ້ບໍ່ປະໝາດໃນຊີວິດ. ໂຍມແມ່ອ່ອນເນາະ ເພິ່ນກໍຄອບຄົວລູກຫຼານ ເພິ່ນກໍໄດ້ມາຍໍມາຍົກມາແກ່ນຫີນແກ່ນຫົວ ແກ່ນນ້ຳແກ່ນຊື້ແກ່ນໂຊກແກ່ນໄຊເດີແມ່ເດີ. ເອົາ ແກ່ແລ້ວໃຫ້ໄປຄ່ອຍມາສະບາຍ ມີຕາໃສເບິ່ງໄກເຫັນແຈ້ງ ກຳລັງເຫັນເບິ່ງ ເມື່ອໜ້າບຸນພາໃຫ້ນຳສົ່ງ ໃຫ້ແກ່ແມ່ຄົງສົມ ມາບໍ່ເຖົ້າເຖົ້າບໍ່ເປັນ ຄຳລູກຄຳຫຼານມາກັນຜູ້ ອາຍຸໝັ້ນຂວັນຍືນ ຂວັນຍືນເດີ ສາທຸ. ຕໍ່ມາໂຍມແມ່ ກຸສົນມື້ນີ້ ເພິ່ນໄດ້ມາຕໍ່ຍອດອີກ 100,000 ກີບ ສາທຸ ໃຫ້ແສນຮັ່ງແສນມີເດີແມ່ເດີ ແສນໂຊກແສນໄຊ ຢ່າເຈັບຢ່າຈົນ ຢ່າຕ່ຳກວ່າຄົນ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນ ຂວັນຍືນ ຄຳລູກຄຳຫຼານໄດ້ກິນໄດ້ທານໃນປາສາດ. ພໍ່ອອກອາຈານບຸນຈັນ ພໍ່ອອກອາຈານບຸນຈັນເດີ ສອນ ສອນອາຈານ ສອນນັກຮຽນເນາະ. ສອນຢູ່ໂຮງຮຽນອັນນ່າ ປະຖົມດົງບາງ ປະຖົມດົງບາງ ອາຈານຈັນສອນໂຮງຮຽນປະຖົມດົງບາງ ມື້ນີ້ເພິ່ນກະເຮັດເປັນກຽດ ຝາກຕິດຕາມທາງຊ່ອງຢູທູບໄປນຳແດ່ ທາງຊ່ອງຢູທູບນຳແດ່ ເພິ່ນວ່າເນາະ ຢູທູບຊື່ຫຍັງເກາະ ຈັນເບົາລາວແຊນແນວ ອາຈານເບົາລາວແຊນແນວ ໂອ້ ຖືວ່າມື້ນີ້ເພິ່ນມາຖ່າຍທຳເນາະ ມາຖ່າຍທຳເອົາບັນຍາກາດໃນງານມະຫາກະຖິນສາມັກຄີ ຕິດຕາມ ເພິ່ນເຮັດອາຈານ ຄູອາຈານບໍ່ ໂດຍ ແມ່ນແຫຼະ ອາຈານແຊນແນວເນາະ ໂດຍ ໂດຍ ອາຈານແຊນແນວ ເພິ່ນກະໄດ້ມາຕໍ່ຍອດເຮັດເປັນວຽກນຳເປັນຢ່າງເນາະ ນີ້ແຫຼະເພິ່ນວ່າຕົວຢ່າງທີ່ດີ ມີຄ່າກວ່າຄຳສອນ ມື້ນີ້ເປັນຕົວຢ່າງໃຫ້ລູກໃຫ້ຫຼານ ເພິ່ນກະໄດ້ເປັນຄູອາຈານສອນມາແລ້ວ ຍັງເປັນແບບເປັນຢ່າງໃນການສ້າງທານ ການທຳບຸນ ໄດ້ເຮັດໄດ້ທານ ໃນງານບຸນມະຫາກະຖິນ ສາທຸເດີເນາະ ຂໍໃຫ້ເປັນທານແກ້ວທານທິບ ມີນາມປາກົດ ມີຍົດໃຫ້ໄດ້ສ້າງເງິນ ຍົດໃຫ້ໄດ້ເກືອດ ເງິນເດືອນໃຫ້ໄດ້ຖືກ ເປັນບຸກຄະລາກອນທີ່ດີຂອງຊາດ ແລະ ພະສາສະໜາ ອາຍຸໝັ້ນຍືນ ມາເດີ ສາທຸ ຕໍ່ໄປ ແມ່ອອກຕູ້ບູບ້ານດົງບາງ ແມ່ອອກຕູ້ບູບ້ານດົງບາງເນາະ ບຸນມາໄດ້ ເຂົາເປັນຄອບຄົວມາແຕ່ຫຼວງພະບາງ ເຂົາເວົ້າຫຼວງພະບາງ ເຂົາເປັນຄົນ ເອົາລະ ພອນເປັນພາສາບາລີເດີ ອິຕິຈາລິຈັງ ພຸດທາປະຈາຍິໂນ ຈັດຕາໂຣ ທັມມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸເດີ ໃຫ້ພອນ ອິຕິ ສຸປັນຈັງ ວັດສຸຂະ ອະທິ ອິຕິ ສຸຂະ ໂມກຂະລາ ສຸຂະ ຍາ ສຸຂະ ສາທິພົນ ມີສິດອັນບໍລິສຸດ ສຸຂະ ເສດຖີ ມີລາບ ທຳສາສະໜາ ໃຫ້ຢູ່ດີກິນດີ ມັ່ງມີເງິນລ້ານ ເປັນມະຫາເສດຖີ ໂຊກໝານ ລ່ຳລວຍກັນ. ນີ້ເດ້ ໂຕນີ້ໃສ່ນົມແລ້ວ ໃສ່ນົມແລ້ວ ໃສ່ນົມແລ້ວ ເອົາແລ້ວ ວິທີຈະວ່າຫວາ ນົມປ່ຽວເລີຍເນາະ ໃສ່ຄຸກໃໝ່ ໂດຍ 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 ພີ່ນ້ອງ. ໂອ້ ສາວມົ້ງ ໂຍໂຢງ ສະບາຍດີເດີສາວ. ແມ່ແຫ່ນະ ບຸນພະເວດພີ່ນ້ອງ. ອາຍຸໝັ້ນຂວັນຍືນ ຂວັນຍືນຕະຫຼອດໄປ ແລະກະຕໍ່ມາເດີເນາະ ທາງສາຍທານສັດທາປາເຕັດ ເພິ່ນວ່າ ທ້າວ ວົງຄຳເດີ ສີຫາລາດ ນາງບາລະມີ ວີລະວົງ ພ້ອມດ້ວຍຄອບຄົວລູກຫຼານ ອຸປະໂມທະນາເປັນປັດໄຈອີກ 1 ລ້ານກີບ ສາທຸ ໄດ້ຮັບແລ້ວ ພໍ່ນ້ອງພິມມະສານ ພ້ອມດ້ວຍຄອບຄົວລູກຫຼານອີກ ປັດໄຈອີກໜຶ່ງ ຈັບຕົ້ນມະນຸດນີ້ນະ. ຖ່າຍ ຖ່າຍ. ມັນມີຫຼາຍສັດທາເລີຍພີ່ນ້ອງ. ເຂົາຈະຕິດສັດທາຢູ່ໃນພີ່ນ້ອງນີ້ ສັດທາແມ່ອອກບຸນມາພີ່ນ້ອງ ເຫັນບໍ່? ນີ້ ວ່າເຂົາຈະຕິດອັນນ່າ ເປັນສັດທາແບບນີ້ໝົດເນາະ ໃສ່ປ້າຍເບິດເລີຍ. ສັດທາແມ່ອອກພອນສະຫວັນນີ້ນະ ສັດທາຂອງນາງສຸກສວນ ນາງສຸກສວນ ວັນນີ້ນີ້. າໝົດພີ່ນ້ອງເນາະ. ຖ້າພີ່ນ້ອງເຂົ້າມາກໍມາເບິ່ງ ວັນນີ້ເປັນບຸນພະເວດ ບຸນຢູ່ນາສາລາເດີ. ເຈົ້າຂອງ ເຈົ້າຂອງເພິ່ນ ເຈົ້າຂອງສະຖານ ສະບາຍແມ່ຕູ້ ໄປເດີ ຂໍອະນຸຍາດຖ່າຍແດ່. ຕັ້ງໃຈມາເດີ. ອັນນີ້ເປັນສະຖານຂອງແມ່ຕູ້ເພິ່ນ ຂອງແມ່ຕູ້ເພິ່ນ ເພິ່ນຂຽນໃສ່ໃນປ້າຍສະຖານຢູ່ພີ້ນີ້. ໂອ້ ຂຽນຕິດ ເພິ່ນຂຽນຕິດເລີຍ ຄຳຫົງ ເນາະ. ພໍ່ຕູ້ຂໍອະນຸຍາດເດີ ຖ່າຍໄປແຕ່ລະສະຖານ. ອັນນີ້ພີ່ນ້ອງເປັນສັດທາຂອງພໍ່ຕູ້ວິໂລດ ປາບພານ ພີ່ນ້ອງເອີຍ. ເພິ່ນກະສັດທາສາມແສນກີບ ພີ່ນ້ອງເນາະ. ເບິ່ງຕາມປ້າຍ ພີ່ນ້ອງເນາະ. ຂອບໃຈເດີ ຂອບໃຈເນາະ ທີ່ວ່າ ໄດ້ບຸນກຸສົນນຳກັນ ເດີ ເຈົ້າ ເດີ ພີ່ນ້ອງ ສະບາຍດີ ຂອບໃຈ ຂອບໃຈ. ຂໍອະນຸຍາດ ໂອ້ ອັນນີ້ຫວາ ກິນເຂົ້າລະ ຊັ້ນນະ. ໂດຍ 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 ຂໍອະນຸຍາດ ສົດໄດ້ນີ້ນະ ໄລຟ໌ສົດ ເປັນເພິ່ນຂຽນຕົວນ້ອຍເນາະ ສັດທາເດີພີ່ນ້ອງ. ເອົາເປີດຖ່າຍໃກ້ໆເບິ່ງພີ່ນ້ອງເອີຍນະ ຢ້ານບໍ່ແຈ້ງອີກ. FC ເພິ່ນຢາກ ເຂົາຢາກອ່ານເນາະ. ໄປຕິດຕາມເບິ່ງທາງຊ່ອງຢູທູບເດີ. ອັນນີ້ແມ່ນ ຂໍອະໄພ ເປັນເຈົ້າສັດທາເລີຍເນາະ ແມ່ນບໍ່? ຂອບໃຈ ຂອບໃຈເດີ ເພິ່ນເຈົ້າສັດທາພີ່ນ້ອງເດີ ທີ່ວ່າເພິ່ນມື້ນີ້ເນຍເປັນສັດທາທີ່ວ່າມີຫຼາຍສັດທາເດ້ ທັງນ້ອຍທັງໃຫຍ່ເນາະ ແລ້ວກໍເພິ່ນເຂົາກໍຈະຂຽນ ຂໍອະນຸຍາດຕັ້ງທາງໜ້າເດີ ນີ້ເພິ່ນຂຽນຕິດປ້າຍເດີ ສັດທາຂອງທີ່ສຸດເນາະ ພີ່ນ້ອງເຫັນບໍ່? ຈະດຶງກ້ອງໃຫ້ເບິ່ງພີ່ນ້ອງ ນີ້ ນີ້ສັດທານີ້ເນາະພີ່ນ້ອງເນາະ. ເນາະ ບາດນີ້ຕໍ່ເຂົ້າມາແມ່ນເນາະ ມາຊົມລາຍການບາດນີ້. ຍິ້ມໃສ່ກ້ອງເດີສາວ ໂອ້ຍ ໂຍຍົງ ໂຍຍົງ. ຕົວນີ້ນີ້ແມ່ນເປັນເຈົ້າສັດທາພີ່ນ້ອງ ແມ່ນໃຜຢາກກິນມາກິນໄດ້ເນາະເອີຍເນາະ ແມ່ນບໍ່ເນາະ? ນີ້ໆໆ ອັນນີ້ເພິ່ນເປັນສັດທາເນາະ ແຖວໆນີ້ແມ່ນເບິດພີ່ນ້ອງນີ້ ນີ້ໆ ໃຜຢາກກິນຫຍັງມາເອົາລະ. ອັນນີ້ນ້ຳໝາກນາວບໍ່? ຂອບໃຈ ຂອບໃຈນີ້ພີ່ນ້ອງ ນີ້ ເອົາ ຄຸ້ນໆຄືກັນເດີ ຂອບໃຈ ຂອບໃຈ. ແມ່ຕູ້ໃຫຍ່ ແມ່ຕູ້ແກ່ ດູຕາລາ ຄອບຄົວລູກຫຼານ ເຂົ້າກ້ອງເອົາໄປນັ້ນ ຈຳເລີຍນະ ເຄີຍກິນບໍ່? ແລະກໍພ້ອມດ້ວຍແມ່ຕູ້ແກ່ ແມ່ຕູ້ແກ່ ດູຕາລາ ຄອບຄົວລູກຫຼານ ເປັນເຈົ້າພາບ ເຈົ້າພາບ ຜູ້ໃຫ້ເປັນຄອບຄົວໄດ້ກິນ ຈະຮອດທີ່ ຄອບຄົວລູກຫຼານ ເປັນແບບຄອບຄົວເປັນປັດໄຈ 2 ລ້ານ ເຂົ້າຈີ່ ພີ່ນ້ອງເດີ ມາເດີ ມາເດີພີ່ນ້ອງ ພີ່ນ້ອງທາງຝັ່ງໄທ ຖ້າວ່າໄດ້ເຫັນແລ້ວເນາະ ຢາກມາທ່ຽວທາງອັນນ່າ ສປປ ລາວ ກໍມາໄດ້ເນາະພີ່ນ້ອງເນາະ. ລູກຊາຍກໍມາກິນບໍ່ໄດ້ນະ. ສະບາຍດີ ສະບາຍດີ. ໂອ້ຍ ກິນຫຍັງເດ້? ນ້ຳຫຍັງເກາະ? ແຊບບໍ່? ນ້ຳໃຈສັດທາເດີ ບຸນຄຳນຳສູ່ນະຄືກັນເດີນີ້. ຜູ້ໃດຢາກກິນຫຍັງມາເອົາໄດ້ພີ່ນ້ອງເນາະ. ພີ່ນ້ອງຝັ່ງໄທຢາກມາທ່ຽວ ສປປ ລາວເນາະ ກໍມາໄດ້ເດີພີ່ນ້ອງເດີ. ເຫັນໄໝລະ? ໂອ້ ນັ້ນລະວະ? ໄປໃສອະ? ໄດ້ຟັງເທດເນາະ ສະນັ້ນການທີ່ໄດ້ຖວາຍມັນກໍຈະໄດ້ເພງ ພວກເຮົານັ່ງໄດ້ຕາມອັດທະຍາໄສເດີ ບ່ອນໃດທີ່ມັນວ່າງນັ່ງໄດ້ຕາມອັດທະຍາໄສ ເພາະວ່າເຮົາຊິໄດ້ໄຫວ້ພະຮັບສິນ.